ນັກຮຽນອ່ານຂຽນພາສາລາວບໍ່ໄດ້ ເປັນຍ້ອນເກນເຂົ້າຮຽນໃນປັດຈຸບັນ ຄື ປ.1 ເນາະ 6 ປີ ສ່ວນແຕ່ກ່ອນນະແມ່ນ ປ.1 ແມ່ນ 8 ປີ. ນີ້ແມ່ນຄວາມຄິດເຫັນທີ່ວ່າຂ້ອຍໄດ້ມາຈາກເພຈເຟສບຸກ ແລ້ວກະມາຈາກຕິກຕັອກເນາະ ຈາກຜູ້ປົກຄອງທ່ານໜຶ່ງ ເພິ່ນໄດ້ຄອມເມັນມາວ່າແບບນັ້ນ. ຈະຂໍຊີ້ແຈງໃນມຸມມອງຂອງເຂົາເນາະ ຕາມທີ່ເຂົາເຈົ້າຄິດວ່າ ການທີ່ວ່າເດັກນ້ອຍຫັ້ນນະ ອາຍຸ 6 ປີ ແມ່ນຍັງໜ້ອຍເກີນໄປ ທີ່ຈະສາມາດເຂົ້າໃຈບົດຮຽນທີ່ວ່າຄູມອບໃຫ້. ຄືອາຍຸ 8 ປີເນາະ ຄືໃນແຕ່ກ່ອນຫັ້ນນະ ແມ່ນນັກຮຽນຫັ້ນ ຜູ້ນັ້ນຫັ້ນນະແມ່ນໃຫຍ່ແລ້ວເນາະ ຈະສາມາດເຂົ້າໃຈບົດຮຽນໄດ້ເນາະ. ອັນນີ້ແມ່ນໃນມຸມມອງຂອງເຂົາ. ແຕ່ວ່າໃນມຸມມອງຂອງຂ້ອຍເອງພັດຄິດຕ່າງເນາະ ຄືໃນຕອນທີ່ວ່າຂ້ອຍຮຽນຈົບ ມ.7 ເນາະ ຕອນນັ້ນກໍອາຍຸຫຼາຍເຕີບລະ 19 ປີ ແລ້ວໄປຮຽນຕໍ່ຢູ່ມະຫາວິທະຍາໄລ ກໍໄປເຈີໝູ່ຄູ່ຫັ້ນແຫຼະ ທີ່ວ່າເຂົາເຈົ້າກໍໄປຮຽນປີໜຶ່ງນຳກັນ. ແຕ່ວ່າພໍໄດ້ຖາມອາຍຸຂອງເຂົາ ບາງຄົນໄດ້ 16 ປີ ບາງຄົນກໍໄດ້ 17 ປີ. ນັ້ນກໍໝາຍຄວາມວ່າຄົນຜູ້ນັ້ນຫັ້ນນະ ເຂົາເຈົ້າເຂົ້າໂຮງຮຽນໄວເນາະ ເຂົ້າໂຮງຮຽນໄວກໍໜ້າຈະ 6 ປີ ປະມານ 5 ຫາ 6 ປີ ທີ່ເຂົາເຈົ້າເຂົ້າປົກກຽມ ຫຼືວ່າ ປ.1. ແຕ່ວ່າມາເບິ່ງເລື່ອງຄວາມຮູ້ຂອງເຂົາ ເຂົາກໍຮຽນເກັ່ງເດ້ ເຂົາກໍຮຽນໄດ້ເນາະ ເຂົາຮຽນເກັ່ງ. ແຕ່ວ່າເລື່ອງເກນອາຍຸໃນການເຂົ້າຮຽນໄວຫຼືຊ້ານີ້ມີຜົນບໍ່? ອາດຈະມີເນາະ ມີຢູ່ໃນສ່ວນໜຶ່ງ ຢູ່ໃນບາງສັງຄົມ ບາງໂຮງຮຽນ ບາງສະຖານທີ່ ຫຼືວ່າບາງຄອບຄົວເນາະ. ຄືຖ້າວ່າເປັນຢູ່ໃນບ້ານນອກຂອງເຮົານີ້ ຍອມຮັບວ່າຄວາມຮັບຮູ້ຄ່ອນຂ້າງຈະຊ້າເນາະ ຈະຊ້າກວ່າເດັກນ້ອຍທີ່ວ່າຢູ່ໃນເມືອງເນາະ. ແຕ່ວ່າໃນປັດຈຸບັນນີ້ກໍຄືມີເທັກໂນໂລຢີຫຼາຍເນາະ ທີ່ວ່າເຂົ້າມາ ບໍ່ວ່າຈະເປັນພວກໂທລະສັບມືຖື ຄອມພິວເຕີ ອີ່ຫຍັງຕ່າງໆເນາະ. ເຊິ່ງວ່າຂ້ອຍກໍໄດ້ເຫັນເນາະ ອັນຫຼາຍໆຄົນທີ່ວ່າແບບເຂົາມີລູກຫັ້ນນະ ແລ້ວໃຫ້ລູກເຂົາເຈົ້າຫັ້ນນະ ເບິ່ງ ຫຼືວ່າຮຽນພາສາ ບໍ່ວ່າຈະເປັນພາສາລາວ ພາສາອັງກິດ ຜ່ານຢູທູບ ຜ່ານໂທລະສັບມືຖື ຮຽນກ່ຽວກັບບົດເພງພາສາລາວ ບົດເພງພາສາອັງກິດ ຫຼືວ່າການເລົ່ານິທານຂອງພາສາລາວ ພາສາອັງກິດເນາະ ຄືພວກນີ້ເນາະ. ແຕ່ວ່າມັນກໍຈະມີແບບນັກຮຽນ ຫຼືວ່າເດັກນ້ອຍບາງຄົນທີ່ວ່າບໍ່ໄດ້ໄປທາງນັ້ນເນາະ ເດັກນ້ອຍບາງຄົນກໍຫຼິ້ນເກມ ຫຼິ້ນຫຍັງໄປ ໂດຍທີ່ວ່າບໍ່ໄດ້ອ່ານໜັງສື. ແຕ່ວ່າທັງນີ້ທັງນັ້ນມັນກໍຂຶ້ນກັບຫຼາຍໆພາກສ່ວນ. ທີໜຶ່ງກໍແມ່ນລະບົບຂອງການຮຽນ, ສອງລະແມ່ນຜູ້ປົກຄອງເນາະ, ສາມລະແມ່ນສັງຄົມເນາະ. ລະບົບການຮຽນກໍຄືໄດ້ມີການເຄັ່ງຄັດບໍ່ໃນໂຮງຮຽນນັ້ນວ່າ ຄັນວ່າບໍ່ໄດ້ແທ້ໆກໍບໍ່ໃຫ້ຂຶ້ນຫ້ອງເນາະ. ອັນທີສອງລະຈະເປັນຄອບຄົວ ຄືເວລາທີ່ຄູມອບວຽກບ້ານໃຫ້ຫັ້ນນະ ເວລາທີ່ນັກຮຽນກັບມາບ້ານຫັ້ນ ພໍ່ແມ່ ຫຼືວ່າຜູ້ປົກຄອງນັ້ນໄດ້ຢ້ຳໃຫ້ລູກຂອງຕົວເອງຫັ້ນເຮັດວຽກບ້ານບໍ່ ຫຼືວ່າໄດ້ສອນໜັງສືໃຫ້ເຂົາບໍ່? ເພາະວ່າຕອນທີ່ຂ້ອຍຍັງນ້ອຍເນາະ ຍັງຮຽນຢູ່ປົກກຽມ ປ.1 ຫັ້ນນະ ເວລາທີ່ວ່າຂ້ອຍມາເຮືອນ ແມ່ຂອງຂ້ອຍຈະສອນໜັງສືໃຫ້ຂ້ອຍເນາະ ໃນການປະກອບພະຍັນຊະນະ ປະກອບສະຫຼະ ແມ້ແຕ່ສອນເລກ ໃນການຄິດໄລ່ເລກສີ່ປະການຕ່າງໆຫັ້ນນະ ເພິ່ນຈະເປັນຄົນສອນໃຫ້ເນາະ. ເຊິ່ງວ່າເພິ່ນສອນໃຫ້ກໍບໍ່ດົນເນາະ ປະມານຢູ່ເດືອນໜຶ່ງ ເຮົາກໍເລີ່ມ ຂ້ອຍກໍເລີ່ມເຂົ້າໃຈນະ ກໍເລີ່ມເຂົ້າໃຈ ກໍເລີ່ມຮູ້ທິດທາງ ແລ້ວກໍອ່ານໜັງສືໄດ້ເລີຍເນາະ ເພາະວ່າຕອນນັ້ນອ່ານໄດ້ຕັ້ງແຕ່ຕອນຢູ່ປົກກຽມ ປ.1. ແຕ່ວ່າບໍ່ແນ່ໃຈວ່າຜູ້ປົກຄອງຂອງນັກຮຽນບາງຄົນ ເພິ່ນໄດ້ສອນວຽກບ້ານ ການບ້ານໃຫ້ນັກຮຽນບໍ່ເນາະ. ຄືຕົວຢ່າງບາງຄອບຄົວນີ້ ອັນນີ້ກໍບໍ່ໄດ້ຕິເນາະ ເພາະວ່າແຕ່ລະຄອບຄົວມັນສະຖານະພາບມັນບໍ່ຄືກັນ. ບາງຄອບຄົວພໍ່ແມ່ໄປໄຮ່ຕະຫຼອດ ໄປໄຮ່ໄປນາ ເພາະວ່າເນື່ອງຈາກວ່າຄອບຄົວທຸກຍາກເນາະ ບໍ່ມີເງິນມີຄຳ ຕ້ອງໄດ້ທຳມາຫາກິນຕ່າງໆຫັ້ນນະ ບາງທີກໍໄປນອນໄຮ່ໄດ໋. ແລ້ວບັດນີ້ລູກນ້ອຍທີ່ຢູ່ເຮືອນຫັ້ນ ບາງທີກໍໄປໂຮງຮຽນ ບາງທີກໍບໍ່ໄປ ບາງທີໄປກໍບໍ່ຮອດໂຮງຮຽນ ບາງທີຮອດໂຮງຮຽນກໍບໍ່ຮຽນ ບາງທີ ອັນເຂົ້າໄປໃນຫ້ອງຮຽນ ແຕ່ວ່າບໍ່ຈົດໜັງສື ອາຈານບອກຈົດກໍບໍ່ຈົດ ອາຈານບອກຢາກໃຫ້ເຮັດຫຍັງກໍບໍ່ເຮັດເນາະ. ແລ້ວບັດນີ້ອັນທີສາມລະແມ່ນຈະເປັນທາງດ້ານສັງຄົມ ຄືເດັກນ້ອຍບາງຄົນເຂົາເຈົ້າຈະເຫັນໝູ່ຄູ່ຂອງເຂົາເນາະ ບໍ່ໄດ້ໜັງສືຄືກັນ ກໍຈະເຮັດໃຫ້ເຂົາຄິດວ່າ ເຂົາກໍບໍ່ໄດ້ຄືກັນ ເຮົາກໍຄັນບໍ່ໄດ້ກໍບໍ່ເປັນຫຍັງ ຫຼືວ່າເຫັນໝູ່ບໍ່ຮຽນໜັງສື ໄປເລ່າໄປທ່ຽວ ກໍໄປນຳເຂົາ. ແລ້ວບັດນີ້ໂທລະສັບມືຖືເນາະ ຄືເດັກນ້ອຍບາງຄົນນີ້ຕິດໂທລະສັບມືຖືແຮງ ແຕ່ລະມື້ແຕ່ລະວັນຫັ້ນ ຢ່າວ່າແຕ່ຊິຮຽນໜັງສືເລີຍ ກິນເຂົ້າກໍຍັງເກືອບຊິບໍ່ໄດ້ກິນ ຍ້ອນວ່າຕິດໂທລະສັບມືຖື. ເຊິ່ງວ່າໃນຊ່ວງປີກາຍປີກ່ອນນີ້ ກໍມີຜູ້ປົກຄອງທ່ານໜຶ່ງເນາະ ໄດ້ຕິດຕໍ່ຫາຂ້ອຍເນາະ ໃຫ້ສອນພາສາລາວໃຫ້ລູກເພິ່ນ, ລູກເພິ່ນກໍຮຽນຢູ່ ມ.3 ແລ້ວເດ້ ແຕ່ວ່າຍັງອ່ານໜັງສືລາວບໍ່ໄດ້. ແຕ່ວ່າສອນອອນລາຍເນາະ ເຊິ່ງວ່າມັນຄ່ອນຂ້າງຈະລຳບາກໜ້ອຍໜຶ່ງ ກໍເລີຍບໍ່ໄດ້ສອນໄປ. ແລ້ວເຮົາກໍເລີຍແນະນຳໄປວ່າ ກໍໃຫ້ເພິ່ນເຮັດວຽກບ້ານຫຍັງຕ່າງໆ ຄັນບໍ່ໄດ້ກໍໃຊ້ການທະຫານໜ້ອຍໜຶ່ງ. ແລ້ວເພິ່ນວ່າໃຊ້ແນວໃດ ເຮົາກໍເລີຍຕອບໄປວ່າ ກໍລອງເບິ່ງວ່າ ຄັນບໍ່ຮຽນໜັງສືຊິບໍ່ໃຫ້ກິນເຂົ້າ ຈັ່ງຊີ້ຈັ່ງຊັ້ນຫັ້ນນະ. ແຕ່ປາກົດວ່າລູກຫັ້ນບໍ່ຍອມກິນເຂົ້າເນາະ ໝາຍຄວາມວ່າບໍ່ໄດ້ກິນກະຢ່າຫັ້ນນະ ເຂົ້າຫັ້ນ ກໍຫຼິ້ນເກມ ຫຼິ້ນໂທລະສັບແບບນັ້ນໄປເນາະ. ເຊິ່ງວ່າມັນກໍມີຫຼາຍບັນຫາ ຫຼາຍປັດໄຈແບບນີ້ແຫຼະ ທີ່ເຮັດໃຫ້ນ້ອງນັກຮຽນຫັ້ນອ່ານໜັງສືບໍ່ໄດ້. ແຕ່ວ່າທັງນີ້ທັງນັ້ນກໍຕ້ອງແບບຊ່ວຍກັນນັ້ນແຫຼະ ທຸກພາກສ່ວນ ບໍ່ວ່າຈະເປັນທັງຄູສອນ ແລ້ວກະຜູ້ປົກຄອງເນາະ ຕ້ອງໄດ້ຊ່ວຍໆກັນ. ຄູສອນກໍຕ້ອງເຄັ່ງຄັດໜ້ອຍໜຶ່ງ ຖ້າບໍ່ໄດ້ບໍ່ໃຫ້ຂຶ້ນຫ້ອງ. ຜູ້ປົກຄອງກໍເວລາລູກມາເຮືອນຫັ້ນນະ ສອນການບ້ານໃຫ້ເຂົາແດ່ເນາະ ພະຍາຍາມເບິ່ງວ່າ ວຽກບ້ານທີ່ຄູໃຫ້ຫັ້ນນະ ເຂົາໄດ້ເຮັດໄດ້ຕອບບໍ່ ຫຼືວ່າຖ້າວ່າໂຕໃດທີ່ວ່າເຮົາບອກສອນເຂົາໄດ້ຫັ້ນນະ ກໍຢາກໃຫ້ບອກໃຫ້ສອນເນາະ.